ເບິ່ງອັນວ່າວິຖີອັນວ່ານ້ອງອັນວ່າກົດໃສ່ອັນວ່າຄວາມເປັນວິຖີບ້ານໆເລີຍພີ່ນ້ອງເອີຍ ອັນເຈາະກະປົກປາແດກ ແລ້ວກະເອົາມາ ຫຼຸມໜຶ່ງນີ້ໃສ່ໂປະໜຶ່ງບໍ່ລະ? ໃສ່ຫຼາຍແລ້ວມັນກາຍ ມັນບໍ່ແຫ້ງເດ້. ໂອ້ ໂດຍ ໃສ່ຫຼາຍໆແລ້ວມັນບໍ່ແຫ້ງ ມັນບໍ່ແຫ້ງແລ້ວມັນຊິບໍ່ເຮັດໃຫ້ໝາກແຕງບໍ່ງາມອີ່ຫຍັງຊີ້ບໍ່ລະ? ໂອ້ ໂດຍ ເຫັນບໍ່ ອັນນີ້ມັນຊິຕາຍ ມັນຫ່ຽວລະ. ໂດຍ ອັນນີ້ນີ້ປູກໃໝ່ຕະຫຼອດບໍ່ ຫຼືວ່າຫາແຕ່ປູກເທື່ອດຽວແລ້ວກະອັນນີ້ເລີຍ? ປູກສອງເທື່ອແລ້ວ. ປູກສອງເທື່ອແລ້ວ. ແມ່ນ. ເທື່ອແລກມັນບໍ່ຂຶ້ນເລີຍ. ແມ່ນ ມັນລົ້ມຕອນນັ້ນ ມັນໜາວແຮງ. ແມ່ນ. ໂອ້ ໂດຍ ເອົາເນາະ ອັນນີ້ກໍຄືວິທີປູກໝາກໂມໝາກແຕງຢູ່ບ້ານເຮົາ ໃຊ້ຊີວິດຢູ່ທົ່ງໄຮ່ທົ່ງນາເນາະຫຼະເນາະ. ໂດຍ. ມີໝູ່ມີພວກຢູ່ບໍ່ເຮີ້ຍ ຢູ່ທົ່ງໄຮ່ທົ່ງນາຊີ້? ບໍ່ມີ. ບໍ່ມີ. ໂດຍ. ໄປພີ່ນ້ອງເອີຍເນາະ ເປັນຄັ້ງແລກເນາະພີ່ນ້ອງ ທີ່ໄດ້ມາທົ່ງນາອີ່ຫຼ້ານ້ອຍເພິ່ນ ທາງທີມງານກໍພໍດີວ່າມາແຈ້ງຂ່າວດີເນາະພີ່ນ້ອງເນາະ ທາງບ່າວໄລເພິ່ນມາແຈ້ງຂ່າວດີ ອັນທາງນ້ອງຫຼ້ານ້ອຍພີ່ນ້ອງເນາະ ນ້ອງເພິ່ນກໍຢູ່ທົ່ງໄຮ່ທົ່ງນາ ຈັກໄດ້ເຂົ້າບ້ານນຳເຂົາຢູ່ບຸນີ້ກໍໄດ້ ໄດ້ເຂົ້າຢູ່ບໍ່ລະ? ເຂົ້າໄປແຕ່ຍາມບຸນຍາມມີງານເນາະນ້ອງເນາະ. ໂອ້ ບ້ານນາແພກນີ້ສຽງເວົ້າຊິເປັນເອກະລັກເລີຍພີ່ນ້ອງເອີຍ ສຽງເພິ່ນຊິອອກເນີໆໜ້ອຍໜຶ່ງເນາະ ຊິເປັນຜູ້ໄທກໍບໍ່ແມ່ນ ຊິເປັນລາວແທ້ກໍບໍ່ໃຊ່ພີ່ນ້ອງເອີຍ ເວົ້າຄືເຂົາອັນວ່ານ້ອງເບິ້ນ ເວົ້າຄືແມ່ນ້ອງເບິ້ນ ເວົ້າຄືເຂົາອັນວ່າສາວເມກ ແລ້ວກະທັງອັນວ່ານ້ອງປາ. ໂອ້ ອີ່ຫຼ້າປູກຫຍັງນີ້ລູກ? ປູກໝາກໂມ ໝາກຖົ່ວ ໝາກແຕງ. ໂອ້ ອັນນີ້ນີ້ຫົດເອົາເລີຍວ່ານ້ຳນີ້ນະ? ໂດຍ ເອົາ ສະບາຍດີເດີນາງເດີ. ໂດຍ ເຄີຍເຫັນຢູ່ໃສເດ້ນີ້ເດ້ບໍ່? ເຈົ້າເຄີຍໄປອັນວ່ານີ້ບໍ່? ໄປຂາຍຂອງຢູ່ຕົ້ນດູບໍ່? ເຄີຍເນາະ. 3 ປີ 4 ປີທີ່ຜ່ານມານີ້ຍັງນ້ອຍໆຢູ່ເດ້ນີ້ເນາະ. ຢ້ານແມ່ນຢູ່ດອກພີ່ນ້ອງເອີຍ ລຸງເຄີຍເຫັນນ້ອງເພິ່ນຢູ່ ກົກດູ ກົກດູ ໝ່ອງໂຄ້ງເຂົາເຈົ້າຂາຍເຫັດຂາຍອັນວ່າຈິລໍເນາະຫຼະເນາະ. ໂດຍ. ອັນນີ້ນີ້ເຫັດນີ້ ນ້ອຍເຮັດໃຊ້ແຮງຫົດບໍ່ລູກ? ໂດຍ. ປາດໂທ້ ມັນຊິບໍ່ໂທບໍ່ເຮີ້ຍ ເພື່ອອັນວ່າຫົດແລ້ວເບິດນີ້. ນ້ຳຢູ່ໃສນ້ຳນັ້ນລະ? ນ້ຳໜອງ. ໜອງຢູ່ໃສ? ຢູ່ພຸ້ນເດ້. ໂອ້ ໜອງຢູ່ພຸ້ນ. ໂດຍ. ປາດໂທ້ ອັນວ່າທາງທີມງານໄປພໍ້ຫຼ້າຢູ່ໃສນີ້? ຢູ່ທາງ. ຢູ່ທາງ. ໂດຍ. ແລະເພິ່ນຕາມເຂົ້າມາເລີຍ. ໂດຍ. ໂອ້ຍເນາະ ໄປເຕະຕາຜູ້ໃດມາແລ້ວພີ່ນ້ອງເອີຍ ບາດນີ້ເຂົາເຈົ້າຕາມມາຮອດໜ້າເລີຍ. ໂອ້ຍ ອັນແນວຫົດຫັ້ນກະບໍ່ມີບົວບໍ່ລູກ? ເຈາະເອົາ. ໂອ້ຍ ເຈາະເອົາ. ເຈາະພວກປາແດກ. ໂດຍ. ໂອ້ຍເນາະ ອັນແນວຫົດນ້ອງກໍບໍ່ແມ່ນບົວເດ້ພີ່ນ້ອງເອີຍ ເຈາະກະປຸກ ສົງໄສກະປຸກປາແດກຊ້ຳບໍ່ຈັກຫັ້ນນະ. ເອົາອັນວ່າເລັກຊີເຈາະເອົາເນາະ ລອຍໆເນາະ. ໂດຍ ແມ່ນແຫຼະ. ໂດຍ ປູກໄດ້ຈັກມື້ແລ້ວນາງ? ເດືອນກວ່າແລ້ວ. ອັນນີ້ໄດ້ເດືອນກວ່າບໍ່? ໂດຍ. ເອົາ ມັນຄື ມັນລົມ ມັນບໍ່ຄ່ອຍເປັນ. ອໍ ຄັນມັນລົມນີ້ມັນບໍ່ຄ່ອຍເປັນ. ໂດຍ ຍາມໜາວ. ຍາມໜາວນະມັນບໍ່ຄ່ອຍເກີດເນາະ. ໂດຍ. ເກີດແຕ່ບໍ່ຄ່ອຍໃຫຍ່ເນາະຫຼະເນາະ. ໂດຍ. ພີ່ນ້ອງເອີຍ ຍັງເປັນເບ້ຍໆຢູ່ເລີຍຫັ້ນນະ. ໄກ່ແມ່ພັກກໍມາຂວັດມາໄງ່ຢູ່ ມັນກໍເລີຍໃຫຍ່ນຳກໍບໍ່ທັນ. ໂດຍ. ອໍ ຕ້ອງໃຊ້ອັນວ່ານ້ຳ ອັນວ່າຫາບເອົາ. ໂດຍ. ອໍ ເກັ່ງ ເກັ່ງ ເກັ່ງ. ອາຍຸຈັກປີແລ້ວນາງ? 15. ອາຍຸ 15 ປີ. ໂດຍ. ອໍ ໂດຍ ຊິສ່ຳອັນວ່ານ້ອງປາ ຮູ້ຈັກນ້ອງປາບໍ່ລອຍ? ຮູ້ຈັກຢູ່. ອໍ ລຸ້ນດຽວກັນບໍ່ກັບນ້ອງປາ? ບໍ່ຮູ້. ອີ່ຫຼ້ານ້ອຍກວ່າບໍ່? ບໍ່ຮູ້ຄືກັນ. ບໍ່ຮູ້ວ່າໃຜໃຫຍ່ກວ່າ. ໂດຍ. ໂດຍ ໂດຍ. ເອົ້າ ເຈົ້າບໍ່ໄດ້ເຂົ້າບ້ານບໍ່ຊັ້ນນະ? ບໍ່. ຢູ່ແຕ່ນາເລີຍ? ໂດຍ. ໂອ້ ພີ່ນ້ອງເອີຍ ມີບຸນມີຫຍັງຈັ່ງເຂົ້າ ມີວຽກແລ້ວກໍຈັ່ງເຂົ້າ. ອໍ ມີບຸນມີງານ ມີວຽກ ງານຕົງງານແຕ່ງຊີ້ເນາະ. ໂດຍ. ແບບນັ້ນນະເຂົ້າໄປເນາະຫຼ້າເນາະ. ໂດຍ ແມ່ນ. ສ່ວນຫຼາຍນີ້ກໍຊ່ອຍແມ່ຊ່ອຍພໍ່ເຮັດ ອັນວ່າຮົ້ວເຮັດສວນ ປູກຜັກປູກໝີ່ໄປນີ້ແຫຼະເນາະ. ໂດຍ. ໄປຂາຍຫຍັງນະມື້ນັ້ນ ເພິ່ນຈັ່ງເຫັນເຈົ້າ? ຂາຍຂຽດ. ໄປຂາຍຂຽດ. ໂດຍ. ຜູ້ໃດໄປຫາ? ບ່າວນິວ. ບໍ່ແມ່ນເຈົ້ານະ ໃຜໄປຫາຂຽດໄປຂາຍຫັ້ນນະ? ແມ່ກັບເຮົາ. ແມ່ກັບເຈົ້າເອງເລີຍ? ໂດຍ ໄປກ້ານ. ອໍ ແມ່ກັບເຈົ້າໄປກ້ານ ແລ້ວກະໄລ່ ແລ້ວກະເອົາຂຽດອອກໄປຂາຍ. ໂດຍ. ພໍດີບ່າວນິວເພິ່ນລົງໄປຊື້ຂຽດ. ໂດຍ. ເພິ່ນພໍ້ ເພິ່ນກໍເລີຍຕາມມາ. ໂດຍ. ໂອ້ ຕົກໃຈຢູ່ບໍ່ເຮີ້ຍ ທັງທີມງານມາຫຼາຍຄົນຊ້ຳ? ແມ່ນ ບໍ່ເຄີຍເຫັນຈັກເທື່ອ. ບໍ່ເຄີຍເຫັນ? ບໍ່. ໝາຍຄວາມວ່ານ້ອງເພິ່ນບໍ່ຄຸ້ນ ພີ່ນ້ອງເອີຍ ຈັກໜ້ອຍນ້ອງກໍຄຸ້ນແລ້ວລະ. ໂດຍ. ຈັກໜ້ອຍແຮງຊິມາຫຼາຍກວ່ານີ້ ຈັກໜ້ອຍຊິມີແຕ່ຄົນຊ່ອຍແຫຼະນີ້ນະ ອັນຫົດຜັກຫົດໝີ່ນີ້ ດີບໍ່? ໂດຍ. ດີເນາະ. ໂດຍ. ມີຄົນຊ່ອຍກໍດີຄືກັນນັ້ນລະເນາະ. ມັນຈະຊ່ອຍອັນປະຢັດແຮງເຮົາລົງຫຼາຍເຕີບຢູ່ເດ້ພີ່ນ້ອງເອີຍ. ພຸ້ນ ໂອ້ຍເນາະ ອັນນີ້ຢ່າບອກໄດ້ວ່າເອົາອັນນີ້ຫົດມາເປັນເດືອນແລ້ວ. ແມ່ນ. ໂອ້ ໂດຍ ໂດຍ. ໄປເລື້ອຍ ໂດຍ ແຕ່ວ່າໝາກແຕງອັນຍາມໜາວມັນບໍ່ຄ່ອຍເກີດນັ້ນລະເນາະ. ແມ່ນ. ຄືຍາມມື້ແລງ ຫົດແຕ່ຍາມມື້ແລງບໍ່ລະ ຫຼືວ່າຍາມ ຫົດແຕ່ຍາມມື້ແລງ ເພາະຍາມມື້ແລງມັນຫ່ຽວເດ້ ຍາມມື້ເຊົ້າ. ອໍ ຍາມມື້ເຊົ້າມັນໝອກລົງຫຍັງຊີ້ເນາະ. ໂດຍ. ມັນກະອັນນີ້ຢູ່. ແມ່ນ. ໂດຍ ແຕ່ລະປີນີ້ປູກທຸກປີບໍ່ລອຍ? ຫາກະປູກ 2 ປີນີ້ແຫຼະ. ເອົາ ປີກາຍນີ້ພໍໄດ້ກິນຢູ່ບໍ່? ພໍໄດ້ກິນ. ພໍໄດ້ກິນເນາະ. ແຕ່ວ່າງົວແດ່ ຄົນແດ່ ໝູແດ່. ງົວແດ່ ຄົນແດ່ ໝູແດ່. ເທົ່າກັນ. ໂອ້ ເວົ້າງ່າຍໆ ບໍ່ໄດ້ກິນແຕ່ຄົນ ໝູກໍໄດ້ກິນ ງົວກໍໄດ້ກິນ. ໂດຍ. ປູກກິນຄົວເຮືອນເອງເນາະຫຼະເນາະ ບໍ່ໄດ້ເອົາໄປຂາຍເນາະຫຼອຍເນາະ. ໄດ້ຫຼາຍກະຂາຍນຳ. ໄດ້ຫຼາຍກະຂາຍນຳ. ໂດຍ ພໍໄດ້ເງິນຊື້ ຄຣີມທາໜ້າ. ເອົ້າ ຜູ້ສາວມັນກໍເລື່ອງປົກກະຕິເດ້ພີ່ນ້ອງເອີຍເນາະ ມັນກໍຕ້ອງມັກສວຍມັກງາມ ເຖິງວ່າຊິຢູ່ທົ່ງຢູ່ທ່າກະ ໂອ້ ມັນຈຳເປັນຕ້ອງໃຊ້ເດ້ພີ່ນ້ອງເອີຍ ໂຕນີ້ນະ. ເອົາ ເກີບບໍ່ໄດ້ໃສ່ບໍ່ນາງ? ບໍ່. ເອົາ ບໍ່ໄດ້ໃສ່ເກີບ? ບໍ່. ເອົາ ໃສ່ເກີບເປັນໃດ ມັນເປັນຫຍັງ? ມັນມື່ນເດ້. ມັນມື່ນ. ໂອ້ ໂດຍ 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 ມັນຕ້ອງລົງຫ້ວຍພຸ້ນ. ນ້ຳໜອງ. ນ້ຳໜອງ. ໂດຍ. ໄປພີ່ນ້ອງ ມາເບິ່ງກັນວ່ານ້ອງນ້ອຍໄປຕັກນ້ຳໜອງມາຫົດຜັກນຳກັນ. ເອົາໄວ້ຢູ່ຫ້ວຍກະພຸ້ນໄກ ໄກ. ໂອ້ ແລ້ວມື້ນັ້ນໄປກ້ານຂຽດຢູ່ໃສສະລະ? ພຸ້ນ ເລາະລົງໃຕ້ພຸ້ນ ແຖວ ໂອ້ ໂດຍ ໂດຍ ອັນນັ້ນເຂົາເອີ້ນເຊຫຍັງລອຍ? ບໍ່ຮູ້ ເຊ ໂຕກະເຈົ້າຊົງເຮືອລົງເຫັນນະ ເຊຫຍັງ. ອໍ ມັນຕໍ່ຂຶ້ນມາພີ້ບໍ? ໂດຍ. ປາໂທ້ ພີ່ນ້ອງເອີຍ ລົງໄປຮອດປາກມັນເລີຍ. ຫ້ວຍນະບໍ? ໂດຍ. ປາໂທ້ ຍ່າງຫົດຊຸມື້. ໂດຍ. ໂອ້ ໄກເຕີບເດ້ພີ່ນ້ອງເອີຍ ບໍ່ແມ່ນ 50 ແມັດພຸ້ນບໍ່ຈັກນີ້. ນີ້ຮອດໜອງແລ້ວ. ອໍ ໜອງອັນນີ້. ໂດຍ. ລ້ຽງປາຢູ່ບໍ່ເຮີ້ຍ? ປາທຳມະຊາດ. ປາທຳມະຊາດ. ຄັນລ້ຽງປາ ເຂົາເຈົ້າຊິມາລັກກິນ ແລ້ວບໍ່ໄດ້ກິນ. ອໍ ຄັນລ້ຽງປາແຫຼະ. ໂດຍ. ເຂົາເຈົ້າຊິມາລັກກິນແລ້ວບໍ່ໄດ້ກິນເນາະຫຼະເນາະ. ໂດຍ. ສ່ວນຫຼາຍກໍຊິມີແຕ່ປາທຳມະຊາດ. ແມ່ນ. ຄົນບ້ານນາແພກນີ້ດຸຂະໜາດເດ້ພີ່ນ້ອງເອີຍ ເວົ້າຈາກໃຈເລີຍ. ມີແຕ່ຄົນດຸໆ. ເອົາ ຕອນຮຽນໜັງສືເດ້ສະຫຼະ ເຈົ້າ ອັນ ນອນນາຍ່າງເມືອຮຽນຢູ່ບ້ານພຸ້ນບໍ່ນະ? ໂດຍ. ໂອ້ ອາບນ້ຳໃສເຮີ້ຍແຕ່ລະມື້? ອາບນ້ຳຫ້ວຍ. ອໍ ບໍ່ແມ່ນອາບນ້ຳຢູ່ນີ້ເນາະ? ບໍ່. ນຶກວ່າອາບນ້ຳນີ້. ໂອ້ ຄັນອາບນ້ຳນີ້ຄືຊິ ມັນຄັນອາບນ້ຳນີ້. ອໍ ວ່າຄືຊິອາບນ້ຳ ອັນນີ້ຄືຊິອາບໄດ້ວ່າ ມັນຄືອັນນີ້ແທ້ ມັນມີຫອຍຄັນບໍ່ເຮີ້ຍ ຫຼືວ່າແນວໃດ ມັນຄືຄັນ? ມີຫອຍ. ອໍ. ອ້ໂຫ ເບິ່ງໂລດພີ່ນ້ອງເອີຍ ວິຖີອັນວ່າບ້ານໆ ຄົນເຄີຍເຮັດໄດ້ຈັ່ງອັນວ່າຕັກແບບນີ້ໄດ້ເດ້. ຄັນຄົນບໍ່ເຄີຍເຮັດນີ້ນະ ເອົາລົງຕັກເທື່ອລະຄຸ ແລ້ວກໍຈັ່ງເອົາຂຶ້ນມາ. ໂດຍ ເອົາ ຈັກໜ່ອຍຂະເຈົ້າກໍຊິມາເຈາະນ້ຳໃຫ້. ໂດຍ. ເຈາະຢູ່ທາງໃດ? ຈັກທາງຖຽງພຸ້ນບໍ່ນາງ? ໂດຍ. ໂອ້ ເອົ້າ ມັນບໍ່ໄດ້ມີນ້ຳໃຊ້ບໍ່ສະຫຼາ ຢູ່ໃນເຮືອນ ອັນຢູ່ໃນຖຽງນະ? ເອົານ້ຳກິນນ້ຳໃຊ້ ກິນແດ່ໃຊ້ແດ່. ອັນວ່າຄືນ້ຳອາບນີ້ ເຮົາຕ້ອງໄປອາບຢູ່ຫ້ວຍ? ໂດຍ. ໂອ້ ໂດຍ ໂດຍ. ແຕ່ວ່ານ້ຳກ໊ອກນະ ມັນບໍ່ມີເນາະ ຢູ່ຖຽງເນາະ. ນ້ຳກິນນະ ເອົາມາແຕ່ໃສສະຫຼະ? ຕັກຢູ່ຖຽງເກົ່າເດ້ ຢູ່ບ່ອນຖຽງເກົ່ານີ້ ຕັກຢູ່. ອໍ ມັນມີນ້ຳສ້າງຢູ່ຫັ້ນບໍ? ມັນມີນ້ຳໜອງ ກິນໜອງເຈົ້າ. ກິນນ້ຳໜອງ? ໂດຍ. ແຮງໜັກພີ່ນ້ອງເອີຍ. ຄິດເບິ່ງໂລດ ຄົນຫາບນ້ຳກັບຄົນບໍ່ໄດ້ຫາບ ຄົນບໍ່ໄດ້ຫາບຫອບແຮກໆນະ ຄົນຫາບນ້ຳຍ່າງໄວໆຢູ່. ໂອ້ ຄັກແລ້ວນີ້ນະ. ເຮືອນອັນວ່ານ້ອຍຢູ່ໝ່ອງໃດລະ? ຢູ່ທາງໃດ? ຢູ່ທາງເຮືອນອັນວ່າແມ່ເຖົ້ານ້ອງເບິ້ນພຸ້ນບໍ່ ຫຼືວ່າຢູ່ໃນບ້ານພຸ້ນ ໃກ້ວັດພຸ້ນບໍ່? ບໍ່ມີເຮືອນ. ຮະ? ມີແຕ່ເຮືອນແມ່ເຖົ້າ. ອໍ ອີ່ຫຼ້າບໍ່ມີເຮືອນ. ອໍ ບໍ່ມີເຮືອນ ກໍເລີຍມາຢູ່ນາ. ໂດຍ. ມີແຕ່ເຮືອນຍາຍ. ໂດຍ. ໂດຍ ໂດຍ. ເອົ້າ ມີພີ່ນ້ອງຈັກຄົນແລ້ວລະເຈົ້າ? ມີຫົກ ຕາຍສີ່ ເຫຼືອສອງ. ມີພີ່ນ້ອງຫົກຄົນ ເສຍສີ່ຄົນ. ໂດຍ. ຍັງເຫຼືອຢູ່ສອງຄົນ. ໂດຍ. ຍັງເຫຼືອອີ່ຫຼ້າກັບໃຜ? ກັບອ້າຍຄົນໜຶ່ງ. ອ້າຍໄປໃສບັດນີ້? ອ້າຍໄປເຮັດຢາຢູ່ພຸ້ນ ໄປ ໄປເຮັດຫຍັງເກາະ? ເຮັດຢາດູດນີ້ນະ ຢາສູບ. ອໍ ໄປເຮັດໂຮງງານຢາສູບ ຢູ່ຝັ່ງໄທ. ອໍ ໂດຍ ໂດຍ. ເຫຼືອເຈົ້າກັບອ້າຍສອງຄົນ. ນອນນານີ້ມີໃຜແດ່ນອນນາລະ? ມີພໍ່ແມ່ ແລ້ວກໍເຮົາ. ແລ້ວກໍແມ່ຕູ້ບໍ່ໄດ້ຢູ່ບໍ່? ບໍ່ ແມ່ຕູ້ຢູ່ຖຽງຕ່າງຫາກເດ້ ເພິ່ນກໍຢູ່ຖຽງຕ່າງຫາກ. ອໍ ໂດຍ ໂດຍ. ໝາຍຄວາມວ່າຢູ່ກັນສາມຄົນປັດຈຸບັນນີ້. ໂດຍ. ໂອ້ຍ ພີ່ນ້ອງເອີຍ ເປັນຕາຢາກຊື້ບົວມາໃຫ້ຢູ່ເດ້ນີ້ນະ. ເບິ່ງອັນວ່າວິຖີອັນວ່ານ້ອງອັນວ່າກົດໃສ່ອັນວ່າຄວາມເປັນວິຖີບ້ານໆເລີຍພີ່ນ້ອງເອີຍ ອັນເຈາະກະປົກປາແດກ ແລ້ວກະເອົາມາ ຫຼຸມໜຶ່ງນີ້ໃສ່ໂປະໜຶ່ງບໍ່ລະ? ໂດຍ. ໃສ່ຫຼາຍແລ້ວມັນຕາຍ ມັນບໍ່ແຫ້ງເດ້. ໂອ້ ໂດຍ ໂດຍ ໃສ່ຫຼາຍໆແລ້ວມັນ ໂດຍ ມັນບໍ່ແຫ້ງ ມັນບໍ່ແຫ້ງແລ້ວມັນຊິບໍ່ເຮັດໃຫ້ໝາກແຕງບໍ່ງາມອີ່ຫຍັງຊີ້ບໍ່ລະ? ໂດຍ ໂອ້ ໂດຍ ໂດຍ. ເຫັນບໍ່ ອັນນີ້ມັນຊິຕາຍ ມັນຫ່ຽວລະ. ໂດຍ. ອັນນີ້ນີ້ປູກໃໝ່ຕະຫຼອດບໍ່ ຫຼືວ່າຫາແຕ່ປູກເທື່ອດຽວແລ້ວກະອັນນີ້ເລີຍ? ປູກສອງເທື່ອແລ້ວ. ປູກສອງເທື່ອແລ້ວ. ໂດຍ. ເທື່ອແລກມັນບໍ່ຂຶ້ນເລີຍ. ແມ່ນ ມັນລົ້ມຕອນນັ້ນ ມັນໜາວແຮງ. ແມ່ນ. ໂອ້ ໂດຍ. ເອົາເນາະ ອັນນີ້ກໍຄືວິທີປູກໝາກໂມໝາກແຕງຢູ່ບ້ານເຮົາ ໃຊ້ຊີວິດຢູ່ທົ່ງໄຮ່ທົ່ງນາເນາະຫຼະເນາະ. ໂດຍ. ມີໝູ່ມີພວກຢູ່ບໍ່ເຮີ້ຍ ຢູ່ທົ່ງໄຮ່ທົ່ງນາຊີ້? ບໍ່ມີ. ບໍ່ມີ. ໂດຍ. ເອົ້າ ເວລາໝູ່ແຕ່ງງົງແຕ່ງງານໃນ ໝູ່ມາເຊີນຮອດພີ້ຢູ່ບໍ່ ຫຼືວ່າບໍ່ມີເລີຍ? ບໍ່ມີ. ສ່ວນຫຼາຍມີແຕ່ງານບຸນ. ແມ່ນ ມີ ເຄີຍໄປເທື່ອໜຶ່ງ ໝູ່ກະເອົາຜົວແລ້ວ. ໂດຍ ໂດຍ. ເວົ້າງ່າຍໆກໍຄືໝູ່ແຕ່ງງານແລ້ວ. ໂດຍ. ເອົ້າ ຫຼ້າບໍ່ຢາກໄປໄທບໍ່ຊັ້ນນະ? ຢາກໄປ ແຕ່ບໍ່ມີໃຜຢູ່ນຳພໍ່ນຳແມ່. ອໍ ຄັນເຮົາໄປແລ້ວ ເຖົ້າພໍ່ເຖົ້າແມ່ບໍ່ມີຄົນຢູ່ນຳ. ໂດຍ. ກໍຕ້ອງຢູ່ນຳເພິ່ນເນາະ. ໂດຍ. ໂດຍ ໂດຍ. ປ້າ ອັນນີ້ເຂົາເອີ້ນນາໂຄກຫຼືນາຫຍັງນາງ? ນາໂຄກ. ນາໂຄກເນາະ. ໂດຍ. ໄຮ່ນາມີແຕ່ສ່ຳນີ້ບໍ່ລະ? ໂດຍ. ອໍ ຍາມຝົນຕົກນະ ຝົນຕົກມານ້ຳມັນກໍລົງພຸ້ນເລີຍ. ລົງພຸ້ນເນາະ. ໂດຍ. ທາງພຸ້ນມັນເປັນສາຍຮ່ອງ. ແມ່ນ. ອັນທາງພຸ້ນນະນາໃຜສະຫຼຸບ? ນາເຖົ້າ ແມ່ເຖົ້າ. ອໍ ພໍ່ກັບແມ່ເປັນຄົນບ້ານນາແພກເລີຍບໍ່? ແມ່ນ. ພໍ່ກໍບ້ານນາແພກ ແມ່ກໍບ້ານນາແພກ. ໂດຍ. ໂອ້ ໂດຍ ໂດຍ. ເອົາ ເຮືອນແມ່ເຖົ້າຫຼ້າຢູ່ໝ່ອງໃດສະຫຼຸບ? ເຂົ້າມາທາງຫວຽດ ແລ້ວມັນຊິມີໂຄ້ງທາງນີ້ອີກ. ໂຄ້ງທາງສຸກສາລາບໍ່? ບໍ່ແມ່ນ ແມ່ນ. ຂອງພຸ້ນຊິຍາວ ແລ້ວກໍອອກທົ່ງນາເລີຍ. ອໍ ໂດຍໆ ອັນວ່າທາງໄປທາງອັນວ່າ ກ່ອນຊິໂຄ້ງວັດຫັ້ນບໍ? ມັນມີທາງ ແມ່ນທາງ ໂດຍໆ ແລ້ວມັນໂຄ້ງອອກໄປທົ່ງນາພຸ້ນເລີຍ. ໂດຍ. ອອກໄປທາງອັນບ້ານນາແພກນ້ອຍພຸ້ນ. ໂດຍ. ແມ່ນບໍ່ລະ? ແມ່ນ. ໂດຍໆ ຄົບເບິດແລ້ວບ້າງເອີຍ. ເບິດແລ້ວຫວາ? ຄືຊິຊົງ ໂອ້ ຫຼາຍຂຸມເຕີບເດ້ພີ່ນ້ອງເອີຍ ບໍ່ແມ່ນເປັນ 100 ຫຼຸມພຸ້ນບໍ່ຈັກນີ້ນະ. ບໍ່ລະ ຮອດບໍ່ 100? ບໍ່ຮອດບໍ່? ບໍ່ຮອດ. ຈັກຫາບນາງ ມື້ໜຶ່ງຈັກຫາບ? 10 ຫາບ. ມື້ລະ 10 ຫາບ. ໂດຍ 10 ຫາບ. ເຂົ້າໂພດນ້ອຍກໍປະມານແປດກວ່າຫາບ. ຄຸນີ້ເນາະ. ໂດຍ. ຄືບໍ່ໃຊ້ຈັກສູບມາເລີຍ? ບໍ່ເປັນ. ບໍ່ເປັນ ບໍ່ເປັນເຮັດ. ໂອ້ ໄປຊັ້ນນະ ຜູ້ປາໂທ້ ທາງອັນວ່ານ້ອງພັດໄຊ ຫຼາຍຄູ່ຫຼາຍຄົນ ເບົາລົງເບົາລີ ພີ່ນ້ອງເອີຍ ອັນເພິ່ນກຳລັງອັນວ່າເຮັດຫຍັງກິນບຸນນະ. ບໍ່ໄດ້ຊື້ຫຍັງມາຝາກເລີຍເດ້ມື້ນີ້ນະ ມາອັນນີ້ ເອົ້າ ມີແຕ່ເຂົ້າໂພດກັບມາມ່າ. ໂດຍ ພີ່ນ້ອງເນາະ ຢູ່ແຕ່ນາ ໝູ່ພວກກໍບໍ່ເຄີຍພໍ້ຊ້ຳໄດ໋ແບບນີ້ນະ. ຊິໄປຫຼິ້ນນຳໝູ່ນີ້ບໍ່ມີເລີຍແລ້ວເນາະ ຫຼອຍເນາະ. ສ່ວນຫຼາຍກໍມີແຕ່ຫຼ້ານ້ອຍນີ້ເດ້ເນາະ ເຮັດເນາະນ້ອງເນາະ. ຫົດຜັກຫົດໝີ່ ລ້ຽງງົວລ້ຽງຄວາຍຢູ່ບໍ່ເຮີ້ຍ? ລ້ຽງງົວເຖິກສາມໂຕ. ມີແຕ່ງົວເຖິກ. ໂອ້ ລ້ຽງໝູນຳ. ໂດຍ ໝູສາມໂຕ. ຢູ່ບ້ານນາແພກນີ້ສ່ວນຫຼາຍລ້ຽງໝູເດ້ພີ່ນ້ອງເອີຍ. ໝູ ມີໝູສາມໂຕນັ້ນລະເນາະ ງົວສາມໂຕ. ພໍໄດ້ເປັນໝູນະ. ຢູ່ແຕ່ຖຽງນາຕະຫຼອດປີເລີຍ ແມ່ນບໍ່ລະ? ແມ່ນ. ອໍ ຢ່າບອກໄດ້ວ່າຢູ່ນາຕັ້ງແຕ່ເກີດ. ແມ່ນ. ຕັ້ງແຕ່ເກີດມາຢູ່ນາຕະຫຼອດເລີຍ. ໂດຍ. ໂທ້ ບໍ່ທຳມະດາເນາະ. ຜູ້ ຖ້າແມ່ລາວໄປ ອັນວ່າ ພຸ້ນໃດ ມາພີ້. ໂດຍ ກິນຫຍັງນັ້ນນະ? ຮະ? ບໍ່ຄ່ອຍມັກປານໃດ ຊ່ວງນີ້ຢາກລົດນ້ຳໜັກແດ່ໜ້ອຍໜຶ່ງ. ໂອ້ຍ ຢ່າສູ່ເວົ້າເຖາະ ໂອ້ຍ ຍ່າງຊື່ໆກໍຫອບແລ້ວ. ໂດຍ ເອົາ ສະບາຍດີເດີ ເບິດສູ່ຄູ່ສູ່ຄົນເນາະ. ຂໍກິນນຳແດ່ ແມ່ນຫຍັງນະ? ໝາກສາລີ. ໃຜເອົາໃຫ້? ເອີ ບໍ່ ລຸງເພີ່ມ ລຸງຍັງບໍ່ສຸກ. ໂດຍ ເອົ້າ ໝາກສົ້ມໝາກດຽວຖືໄປຖືມາບໍ່ກິນດອກ. ເອົານະ ໃສນະ ຄືບໍ່ໃຫ້ເຮົາ? ຮະ? ຄືໄປຮອດພຸ້ນແຫຼະ. ບໍ່ນະ ຊຸມເຈົ້າບໍ່ພິເສດປານນັ້ນນະ ເຊື່ອຂ້ອຍນີ້ນະ. ໂດຍ ເນາະ ເວົ້າຊ່າງເປັນແທ້. ນ້ອງຫາບນ້ຳຫາບໃນເມື່ອຍບໍ່ເມື່ອຍ ຊິມານີ້. ໂດຍ ໂດຍ ເອົາ ເອົາ ປ້າຜູ້ ເຈົ້າບໍ່ແຕ່ງນີ້? ແມ່ວ່າເຈົ້າແຕ່ງ. ເອົ້າ ເອົ້າ ຈັກເປັນ ວ່າບໍ່ແຊບແລ້ວ ບໍ່. ຜູ້ບ່າວວ່າຕອນນັ້ນ ຕອນແລກວ່າຜູ້ສາວແຕ່ງນີ້ຄິດວ່າແຊບ ແນວໃດກໍແຊບເບິດນະ. ໂອ້ໂຫ ຈັ່ງຊີ້ແຫຼະ ນ້ອງນ້ອຍຕັດກໍຫວານແຮງ. ເອົາ ບັດນີ້ແທ້ຊິໄດ້ເປັນໄພ້ເຊໂນພີ່ນ້ອງເອີຍ. ບໍ່ແມ່ນໃດ ບໍ່ແມ່ນບໍ່? ບໍ່ແມ່ນໄພ້ ເອົ້າ ກໍເຊໂນບໍ່ແມ່ນບໍ່ນັ້ນນະ? ຄັນວ່ານ້ອງນິວກັບເຊໂນຄືກັນ ນ້ອງນິວກັບເຊໂນຄືກັນ. ກໍມີຜູ້ບ່າວສອງ ໂອ້ຍ ສາມຄົນທັງນີ້ນີ້ ທັງເຈົ້າຫາ ເຈົ້າກັບເຊໂນ. ໂດຍ. ເຈົ້າຢູ່ໃສເຈົ້ານະ? ຢູ່ບ້ານໂຄກ. ໂດຍ ເອົາ ໂອເຄ ໂອເຄ ເອົາ ສະບາຍດີເດີ ເດີ ຢູ່ດີມີແຮງ. ເອົາ ພີ່ນ້ອງເນາະ ອັນເບິ່ງນ້ອງເພິ່ນໄປຫົດຜັກຫົດໝີ່ເມື່ອກີ້ນີ້ກໍຫຼາຍ ລຸງກໍເດີນທາງມາແຕ່ເຊໂປນ ພີ່ນ້ອງເອີຍ ກໍເລີຍອັນວ່າມາແວະຖ່າຍນ້ອງເພິ່ນເນາະ ພີ່ນ້ອງ ວິຖີຊີວິດນ້ອງນ້ອຍເພິ່ນເນາະ ຢູ່ໄຮ່ຢູ່ນາ ຢູ່ກັບພໍ່ກັບແມ່ວ່າຊັ້ນວ່າ ຢູ່ຕັ້ງແຕ່ເກີດເລີຍ. ຖືວ່າເປັນຄົນດຸ ຄົນໝັ່ນ ຄົນຂະຫຍັນຄົນໜຶ່ງເລີຍເນາະ ພີ່ນ້ອງເນາະ ທີ່ແບບວ່າສູ້ຊີວິດ ເຮືອນຊານບ້ານຊ່ອງກໍຍັງບໍ່ທັນໄດ້ມີຊ້ຳ ນ້ອງວ່າມາອາໄສຢູ່ຖຽງນາ ເພາະວ່າບໍ່ມີເຮືອນ ຢູ່ເຮືອນກັບແມ່ຕູ້ວ່າຊັ້ນວ່າ. ໂດຍ ເອົາ ຝາກນ້ອງຝາກອີ່ຫຼ້າເພິ່ນໄວ້ນຳແດ່ພີ່ນ້ອງເນາະ ຫຼາຍຢ່າງຫຼາຍແນວທີ່ຍັງບໍ່ມີນຳໝູ່ເຂົາ ເອົາເປັນເນາະ ຫຼາຍຄູ່ຫຼາຍຄົນແຫຼະທີ່ເຮົາໄດ້ຊົດໄດ້ຊ່ອຍມາກະ ໂອ້ ຖືວ່າເປັນ ສິ່ງທີ່ດີເນາະພີ່ນ້ອງເນາະ ເປັນບຸນເປັນກຸສົນພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຂໍໃຫ້ຢູ່ດີມີແຮງເນາະ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະລານາໄມແຂງແຮງເນາະພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.